ສຳລັບເຮົາ ຖ້າຈະຢູ່ໃນວົງການ ເຮົາຕ້ອງມີມືດີໄວ້ຄຸ້ມກັນ. ບອດສັກ ອ້າຍຮັກຂອງເຮົາ. ຊ່ວງນີ້ເຮົາຄິດວ່າ ບອດຕ້ອງລະວັງຕົວແດ່ ມັນອັນຕະລາຍຫຼາຍວົງການເຮົາດຽວນີ້. ວົງການຂອງເຮົາມັນອັນຕະລາຍຢູ່ເດ້ ເຮົາມີມືດີຄືໂຕກໍໂອເຄແລ້ວ. ໂອເຄ ຂອບໃຈທີ່ບອດໄວ້ວາງໃຈ. ຂໍອະນຸຍາດໄປເຂົ້າຫ້ອງນ້ຳ. ໂຕແມ່ນໃຜ? ບອດ! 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 ສະໄໝນີ້ ນັກຂ້າທີ່ດີ ບໍ່ມີປືນກໍຂ້າໄດ້. ໄອ້ເຍົາ ນັກຂ້າອິນແທວ. ສະບາຍດີອ້າຍ. ສະບາຍດີ. ເສື້ອໂຕເທົ່າໃດເນາະ? 10 ພັນອ້າຍ. 30 40 10 30 40 10 30 40 30 30 10. ຫຼັງຈາກທີ່ບໍ່ໄດ້ພົບກັນມາ 10 ປີ ມັນກໍສ້າງຄະດີອີກແລ້ວ ຕ້ອງຕາມລ່າມັນໃຫ້ໄດ້. ເຈົ້າ ປຸກປອກກີ້ ຝີມືນັກຂ້າປອກກີ້ ຍັງຄືເກົ່າຢູ່ເນາະ. ແຕ່ໃດກໍຢ່າ ບໍ່ສູ້ເຂົາດອກ. ເຫັນລະຕິ ວິຊາພາງໂຕ. ມື້ນີ້ກໍມາຮອດວາລະສຸດທ້າຍຂອງໂຕແລ້ວ. ໂຕລືມໄປແລ້ວບໍ? ນັກຂ້າມືດີ ບໍ່ມີອາວຸດກໍຂ້າໄດ້.